ອ້າວ ພີ່ນ້ອງເອີຍເນາະ ລ່າສຸດທາງນ້ອງແຕ ນ້ອງບອຍກະຖືວ່າກັບຄືນເຂົ້າສູ່ພາວະປົກກະຕິແລ້ວເນາະ ແມ່ນບໍ່ ຫຼືວ່າຍັງຢູ່ບໍ່? ແມ່ນລະ. ເອີ ປົກກະຕິແລ້ວບໍ່? ປົກກະຕິແລ້ວ. ທຳໄມເທີຍິ້ມແບບນີ້ລະ? ເອີ ປົກກະຕິແລ້ວພີ່ນ້ອງເອີຍເນາະ ດີໃຈນຳເນາະ. ທາງເຮົາມາກະເຫັນທາງນ້ອງນຸ່ງເພິ່ນຮັກແພງ ຍິ້ມໂອ້ ຫົວມ່ວນນຳກັນກະດີໃຈແລ້ວເນາະ. ໃຄກວ່າມາແລ້ວກະຜິດຮ້າຍກັນ ເຮົາກະບໍ່ສະບາຍໃຈຄືກັນ ທາງເຮົາກະໄດ້ຜູ້ເຂົ້າມາ ມາເຫັນເພິ່ນຍິ້ມເພິ່ນຫົວກະດີໃຈແຫຼະພີ່ນ້ອງເອີຍເນາະ ຮັກແພງກັນຫັ້ນແຫຼະ. ເປັນຈັ່ງໃດນອນເຮືອນໃໝ່? ຝັນດີບໍ່? ບໍ່ມີຫຍັງເກີດຂຶ້ນ ບໍ່ມີຫຍັງເກີດຂຶ້ນເລີຍ ເຮົາແຈ້ງ ແຈ້ງ ເພາະມັນລົມ ຄືຊິມີຝົນແຫຼະ ຟ້າເຫຼື້ອມ ຝົນບໍ່ຕົກຊື່ໆ. ອ້າວ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ພົບພໍ້ກັບຊ່ອງບ່າວແສນຄືເກົ່າເນາະ ຢູ່ໜ້າເຮືອນໜ້າຊານຂອງທາງນ້ອງແຕຄືເກົ່າມື້ນີ້ພີ່ນ້ອງເອີຍເນາະ. ເຂົ້າມາທາງນີ້ຄືເກົ່າເດີມື້ນີ້ພີ່ນ້ອງເອີຍເນາະ. ເປັນຈັ່ງໃດ ມາຖາມມາໄຖ່ເພິ່ນກ່ອນເນາະ ເນື່ອງຈາກເມື່ອວານນີ້ກະຖືວ່າຄື FC ຮູ້ຫັ້ນແຫຼະພີ່ນ້ອງເອີຍເນາະ. ເປັນຈັ່ງໃດມື້ນີ້ເພິ່ນໄດ້ປັບຄວາມເຂົ້າໃຈກັນແລ້ວບໍ່ ຫຼືວ່າແນວໃດພີ່ນ້ອງເອີຍ ໄປຖາມໄປໄຖ່ເພິ່ນກ່ອນເນາະ. ມື້ນີ້ກະຖືວ່າຜູ້ຄົນມາຫຼາຍພໍສົມຄວນຢູ່ພີ່ນ້ອງເອີຍ. ໄປ ດຽວເຮົາເຂົ້າໄປຖາມໄປໄຖ່ເພິ່ນກ່ອນເນາະ. ໄປ ພີ່ນ້ອງເອີຍ ອໍ ຈູດບໍ່ໄໝ້ເນາະ ກອງຂີ້ເຫຍື້ອເພິ່ນນີ້ ຝົນຕົກໄດ໋ພີ່ນ້ອງເອີຍ ຝົນຕົກມັນຊຸ່ມເນາະ ໄດ້ບໍ່ໄໝ້. ຜູ້ໃດປະມານຈັກສອງສາມມື້ ແດດປະມານຈັກສອງສາມມື້ ມັນກະຊິອັນໄໝ້ຢູ່ດອກ. ເພິ່ນມາເພິ່ນຍັງບໍ່ໄດ້ນັ້ນເດ້. ສະບາຍດີເດີບ່າວວຽງ. ເອີ ຂ້ອຍຍັງບໍ່ທັນໃຫ້ນັ້ນເລີຍຂ້ອຍນະ ຍັງບໍ່ໄດ້ຖ່າຍຄລິບຢູ່ຫວາ. ສະບາຍດີເດີ. ໂອ້ ຍັງຢູ່ໃດ໋. ຈັດໄປຊະເນາະ. ເອີ ກໍມາຮອດ ມາຮອດແຕ່ດົນນະບໍ່? ຈັກພັກໜຶ່ງ. ມາຮອດຈັກພັກໜຶ່ງກໍເຫັນເຈົ້າມາ ຖ່າຍຄລິບຍັງທັນແລ້ວນະ. ເອີ ຖ່າຍຄລິບບໍ່ແລ້ວຈ້ະ. ໄລ່ຫຼັງກັນມາແລ້ວເຮົາກໍ ເອີ ຊິໄປທາງໃດຕໍ່ບາດນີ້? ໂອ້ ມາດິນມາຫົວນຳນ້ອງເພິ່ນກໍໄດ້ຂັບເລີຍ ວ່າແຊນເລີຍ. ຄືຊິບໍ່ໄດ້ໄປຊະດອກ. ບໍ່ໄດ້ມາຢູ່ເປັນໝູ່ນ້ອງແຕກ່ອນກໍໄດ້ເນາະ. ວ່າແລ້ວມັນ ເຮົາກໍຢາກມາເບິ່ງເດ້ເນາະ ຫຼັງຈາກທີ່ວ່າມື້ວານເກີດເລື່ອງ ເຮົາກໍຢາກມາເບິ່ງ ແມ່ນໆ ມັນເປັນແບບໃດ ມັນເປັນແນວໃດເນາະ. ເພາະວ່າມື້ວານນີ້ມັນດຸເດືອດໂພດເນາະ. ໂອ້ ມື້ນີ້ ກໍເລີຍມາຖາມມາໄຖ່ເບິ່ງກ່ອນເນາະ ເປັນຈັ່ງໃດ. ແມ່ນ ກໍເຫັນນ້ອງເພິ່ນເວົ້າເພິ່ນຄຸຍກັນຍິ້ມແຍ້ມແຈ່ມໃສ ເຮົາກໍດີໃຈ ຊີ້. ໂອ້ ໂດຍໆ ຖືວ່າເພິ່ນໄດ້ເວົ້າໄດ້ຄຸຍກັນແລ້ວເນາະ. ແມ່ນ ໄດ້ລົມກັນແລ້ວ ຍິ້ມແຍ້ມແຈ່ມໃສຫຼາຍໆ ບາດນີ້ ເມຍເພິ່ນ ຮັກແພງກັນຄືເກົ່າເນາະ. ແມ່ນໆ ໂອ້ ພີ່ນ້ອງເອີຍ ມາກັບໃຜຈ້ະ? ມາກັບບ່າວສາລີ. ໂອ້ ສອງຄົນ ສອງຄົນ. ບ່າວຈິດລາວຍັງຊິເຂົ້າມາຢູ່. ລາວຍັງຊິເຂົ້າມານຳຫຼັງຈັກໜ້ອຍນີ້ແຫຼະ ປະມານຊ່ວງນັ້ນລາວກໍມາແຫຼະ ປະມານບ່າຍໆນະ. ໂອ້ ຕຽງເພິ່ນຍ້າຍເຂົ້າມາພີ້ແລ້ວບາດນີ້ເນາະ. ແມ່ນ ເພິ່ນຂຶ້ນນອນເທິງເຮືອນ ກໍເຫັນດີແລ້ວເນາະ ເພາະວ່າຫຼັງຄາມັນກໍກວ້າງໃຫຍ່ເດ້. ແຕ່ເກົ່ານັ້ນເຮືອນເພິ່ນທັນໄດ້ຂຶ້ນ ເພິ່ນຊິນອນຕຽງຕາລ່າງເດ້. ວັນນີ້ຂຶ້ນເຮືອນແລ້ວ ມື້ວານນີ້ກໍເລີຍຂຶ້ນໄປນອນຢູ່ເທິງເຮືອນບາດນີ້. ເອີ ຂຶ້ນເຮືອນວານນີ້ວ່າຊິມານອນຕຽງຄືເກົ່າກໍບໍ່ໄດ້ເນາະ. ໂອ້ຍ ບໍ່ແລ້ວ ເຫັນວ່າຕ້ອງຂຶ້ນນອນເຮືອນເລີຍ. ເອີ ຂຶ້ນເຮືອນໃໝ່ກໍນອນເຮືອນໃໝ່ພຸ້ນແລ້ວບາດນີ້ເນາະ. ເອີ ແມ່ນ ເປັນຈັ່ງໃດ ດຽວໄປເບິ່ງ ດຽວໄປຖາມໄຖ່ທາງນ້ອງເພິ່ນເບິ່ງກ່ອນ. ໂດຍ ຝັນດີໄດ້ຕົວເດັດຢູ່ບໍ່ເນາະ? ຫ່ວຍ ຍັງບໍ່ທັນໄດ້ຍິນຂ່າວໄດ້ນີ້ກະ ຍັງບໍ່ໄດ້ຍິນຂ່າວວ່າຊິໄດ້ເລກ. ເອີ ເອີ ບາງເທື່ອ ຫ່ວຍ ມື້ແລງນີ້ ວັນຈັນເດ້ ມື້ແລງນີ້ເນາະ. ເອີ ແມ່ນ ເລກອອກແລ້ວມື້ແລງນີ້. ເອົາເລກຫົກໂຕເດີວ່າແຊນ. ໂດຍ ໂດຍ ໂອ້ຍເນາະ ພາດໄປຢູ່ມື້ໃດ. ເອີ ພີ່ນ້ອງເອີຍ ພາກັນເຮັດຫຍັງເດ້ເນາະ? ສະບາຍດີ. ເຮັດຫຍັງຫັ້ນນະ? ໂອ້ ຕັດເລັບບໍ່? ເອີ ບໍ່ເປັນຫຍັງດອກເນາະ. ອ່ະ ເອົາແຕ່ໃສ່ໄມໃຫ້ແດ່. ຕິດໃສ່. ໃຫ້ ນີ້ມັນບໍ່ຖືກ ເບິ່ງ ເບິ່ງ ສັດນີ້ມີຕາເລັບເດ້ ຄືຮ້ອນແທ້ ນັ່ງຢູ່ມັນຄືໃກ້ແດດແທ້ຫຍັງແທ້ເນາະ ເພິ່ນເປັນຫຍັງນ້ອງແຕ ຕຽງຂອງເພິ່ນເອົາ ນັ່ງຢູ່ຕຽງບໍ່? ນັ່ງຕຽງ ໄປ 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 ມັນຮ້ອນ ເອົາແລ້ວ ບ່າວຈິດເພິ່ນຍັງບໍ່ທັນໄດ້ເຂົ້າມາພີ່ນ້ອງເອີຍເນາະ ວ່າຊິຂຸດຫ້ອງນ້ຳຫ້ອງໃນກໍຍັງບໍ່ທັນໄດ້ຈັກໝ່ອງວ່າຊິຂຸດໝ່ອງໃດຫັ້ນນະ ຖ້າວ່າຂຸດຫ້ອງນ້ຳຫ້ອງຫຍັງກໍໃຫ້ທາງນີ້ແຫຼະ ພາກັນຂຸດຊ່ອຍກັນເນາະ ເນາະ ນ້ອງບອຍ ແລ້ວກະທາງທີມງານນີ້ແຫຼະພີ່ນ້ອງ ເຂົ້າມາແຕ່ລະຄູ່ແຕ່ລະຄົນກະຊ່ອຍກັນ ຜູ້ລະຈົກຜູ້ລະໄລ່ໄປກະ ຫ້ວຍ ນີ້ ນີ້ເລັບນັກກິລາອີ່ຫຼີ ຮະ ເລັບບ່າວແສນພຸ້ນງາມ ເບິ່ງນີ້ ເລັບຂ້ອຍກໍບໍ່ມີຄືກັນ ບໍ່ມີເລັບຄືກັນເລີຍເດ້ ເປັນຈັ່ງໃດນອນເຮືອນໃໝ່? ຝັນດີບໍ່? ບໍ່ມີຫຍັງເກີດຂຶ້ນ ບໍ່ມີຫຍັງເກີດຂຶ້ນເລີຍ ເຮົາແຈ້ງ ແຈ້ງ ເພາະມັນລົມ ຄືຊິມີຝົນແຫຼະ ຟ້າເຫຼື້ອມ ຝົນບໍ່ຕົກຊື່ໆ ເອົາ ພີ່ນ້ອງເອີຍເນາະ ລ່າສຸດທາງນ້ອງແຕ ນ້ອງບອຍກະຖືວ່າກັບຄືນເຂົ້າສູ່ພາວະປົກກະຕິແລ້ວເນາະ ແມ່ນບໍ່? ຫຼືວ່າຍັງຢູ່ບໍ່? ແມ່ນບໍ່? ເອີ ປົກກະຕິແລ້ວບໍ່? ປົກກະຕິແລ້ວ ທຳໄມເທີຍິ້ມແບບນີ້ລະ? ປົກກະຕິແລ້ວພີ່ນ້ອງເອີຍເນາະ ດີໃຈນຳເນາະ ທາງເຮົາມາກະເຫັນທາງນ້ອງນຸ່ງເພິ່ນຮັກແພງ ຍິ້ມໂອ້ ຫົວມ່ວນນຳກັນກະດີໃຈແລ້ວເນາະ ໃຄກວ່າມາແລ້ວກະຜິດຮ້າຍກັນ ເຮົາກະບໍ່ສະບາຍໃຈຄືກັນ ທາງເຮົາກະໄດ້ຜູ້ເຂົ້າມາ ມາເຫັນເພິ່ນຍິ້ມເພິ່ນຫົວກະດີໃຈແຫຼະພີ່ນ້ອງເອີຍເນາະ ຮັກແພງກັນຫັ້ນແຫຼະ ບໍ່ໃຫ້ຜິດໃຫ້ຮ້າຍກັນ ເທົ່ານັ້ນແຫຼະພີ່ນ້ອງເອີຍ ມີຫຍັງກະຄ່ອຍເວົ້າຄ່ອຍຈາກັນເດີບັດນີ້ເດີ ອົດເອົາໄດ້ເນາະ ມີຫຍັງກະຄ່ອຍປຶກສາກັນ ຄ່ອຍເວົ້າຄ່ອຍຈາກັນ ເຈົ້າຈະເສົ້າທຳໄມ? ເວົ້າຫຍັງເດນີ້ ຮະ? ເວົ້າຫຍັງ? ເປັນຫຍັງຄືເຫງົາແທ້? ຢາກນອນ ເອີຍເນາະ ເອົາ ພີ່ນ້ອງ ຂໍອະນຸຍາດນຳ ອັນ ໄປຖືຫຍັງນ້ອງອັນນີ້ນະ? ໂຊສອງນິ້ວດູເຮີ້ຍ ສູ້ໆ ວ່າໄປຖືຫຍັງນະ? ຖື ຈັກຢຽບເຂົ້າເດ້ ຈັກຢຽບເຂົ້າ ຄົນຂີ້ດື້ ບ່າວແສນ ຢຽບເອົາ ຈັກຢຽບເຂົ້າ ບ່າວແສນເຄີຍໃຊ້ຢູ່ບໍ່? ແບບ ໂຕປັ່ນເຂົ້າຫັ້ນນະ ແບບເວລາເຮົາຢຽບເອົາ ແບບວ່າເຮົາປັ່ນແບບຫຍັງເກາະ ເອົາເຂົ້າ ເອົາໝາກມັນ ເຮົາຊຸບເຂົ້າໄປນະບໍ່? ຕອນຍັງນ້ອຍໆບໍ່? ແຕ່ຄ້ານ ກຳລັງຮຽນຄ້ານ ກຳລັງຮຽນຄ້ານຮຽນຍ່າງເນາະ ບໍ່ຈັກຫຍັງ ຂຶ້ນໄປຫຼິ້ນບໍ່? ຢູ່ນາ ຢູ່ນຳ ຢູ່ນຳເອື້ອຍນຳອ້າຍເດ້ ພໍ່ແມ່ໄປຫາເຫັດ ເຮັດວຽກ ຫາເຫັດ ຫາເຫັດ ອໍ ພໍ່ແມ່ໄປຫາເຫັດ ຫາເຫັດ ຫາລ້ຽງງົວ ເພາະວ່ານັ້ນແຫຼະນ້ອງຄິດວ່າຕອນວ່າ ພໍ່ຢູ່ໄທຕອນນັ້ນ ຕອນທຳອິດຫັ້ນນະເນາະ ໂອ້ຍ ນ້ອງຄິດແບບຄືວ່າມັນຊິຕົງເລັ່ງໄປເລີຍຫັ້ນນະ ຕອນນີ້ນະ ຄືຊິວ່າກະດູກແຕກຊື່ໆບໍ່ ມັນຂາດອອກເລີຍບໍ່ເນາະ? ຕັດປຸດເລີຍແມ່ນບໍ່? ຕົວນີ້ເຂົາບໍ່ໄດ້ຕັດອອກ ໄປເປົ່າເອົາ ມັນບໍ່ໄດ້ມີກະດູກດອກ ມັນມີແຕ່ຢູ່ຫວ່າງນີ້ ມັນຢ່ອນແລ້ວເຂົາເຈົ້າມາໃຫ້ຈອດເຂົ້າກັນບາດນີ້ ແມ່ນ ເຂົາເປົ່າຈອດເອົາຊື່ໆ ແມ່ນເອົາອອກເລີຍກໍດີຂຶ້ນມາ ກໍເບິ່ງບໍ່ເປັນແນວນີ້ ມັນຄືກັນເດີ ໄປ ໃຫ້ມັນ ໄປ ຂ້ອຍຊິພາໄປເອົາ ໂອ້ຍ ກໍຢ່າໄປດອກ ຕ້ອງເອົາໄປຢ່າງແລກຄັນ ສູ້ໆເດີ ເຮັດສູ້ໆເດີ ສູ້ໆ ໂອ້ ເກີດອຸບັດຕິເຫດແບບວ່າເຄື່ອງຈັກຕັດເນາະ ໄດ້ຍິນແມ່ເພິ່ນເລົ່າໃຫ້ຟັງວ່າ ຕົນວ່າຊິບໍ່ມີຮອດຊື່ເຕ້ຍຂຶ້ນມາລາວວ່າ ແບບເດັກນ້ອຍເນາະ ບັດເປັນມັນ ຊ່ຳໃດ ນ້ອຍກວ່ານີ້ອີກບໍ່? ກຳລັງຮຽນຄ້ານ ກຳລັງຮຽນຄ້ານຮຽນຍ່າງ ແຕ່ນ້ອຍອີ່ຫຼີ ປີປາຍໄປ ແມ່ນບໍ່? ເດືອນໜຶ່ງເວີຍ ບໍ່ເວົ້າ ປີປາຍ ປີປາຍ ຫາກຍັງອັນນັ້ນ ໂອ້ ເພິ່ນເປັນຄົນຕຸ້ຍໃດ ເຂົາວ່າຄົນຕຸ້ຍ ໄດ້ຍິນແມ່ເພິ່ນເລົ່າໃຫ້ຟັງວ່າເກືອບບໍ່ມີຮອດສືບເຕ້ຍກັບສືບບອຍລາວ ເພາະວ່າໝໍ ເຕ້ຍ ເຕ້ຍເພິ່ນໃຜ? ເພິ່ນເອງແຫຼະ ເຂົາເອີ້ນເຕ້ຍ ເອົ້າ ແມ່ນບໍ່? ສອງຊື່ ນ້ອງ ນ້ອງກໍເລີຍເພີ່ມເຂົ້າໄປອີກວ່າຍອງ ເປັນສາມບາດ ສີ່ໄດ້ມາ ມື້ນີ້ກໍຫຼາຍຄູ່ຫຼາຍຄົນມາມື້ນີ້ເນາະ ເພິ່ນກໍທະຍອຍເມືອແລ້ວພີ່ນ້ອງເອີຍ ຫຼາຍຄົນຢູ່ເຂົ້າມາມື້ນີ້ ຍັງແຕ່ບໍ່ຈິດນັ້ນແຫຼະພີ່ນ້ອງເອີຍ ເພິ່ນຍັງຊິເຂົ້າມາຢູ່ ມື້ນີ້ເຂົ້າມາກັບໃຜ? ມາ ຕອນນີ້ມາສອງຄົນ ກັບບ່າວສາລີພີ່ນ້ອງເອີຍເນາະ ບໍ່ຈິດເພິ່ນມາກັບໃຜບາດນີ້? ຜູ້ດຽວ ຄຳບໍ? ຜູ້ດຽວເພິ່ນ ບໍ່ຄຳເດ້ ບ່າວຄຳເພິ່ນຢຸດມື້ນີ້ ເພິ່ນບໍ່ໄດ້ມາ. ເພິ່ນເອົາກີຕາມາຕ່ອຍ. ນີ້ແມ່ນຢູ່ໃນລົດເຈົ້ານີ້ບໍ່ ກີຕາ? ເອີ ຮະ? ກີຕາຢູ່ໃນລົດ. ບໍ່ໄດ້ເອົາມາ. ບໍ່ ວ່າຊິໃຫ້ບ່າວຈິດຕ່ອຍ ຂອງບ່າວຈິດ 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 ບ່າວຄຳເພິ່ນມີຢູ່ ແຕ່ວ່າເພິ່ນກະບໍ່ຄ່ອຍໄດ້ເອົາ ເພິ່ນບໍ່ໄດ້ເອົາມາ ມື້ກະເອົາມາພີ່ນ້ອງເນາະ ກະເພິ່ນມັກໃນສຽງເພງ ແລ້ວກະແບບວ່າແຕ່ງເພງໄປນຳຊີ້ນະ ແຕ່ກະບໍ່ມີຢູ່ ເພິ່ນ ເພງເພິ່ນກະ ແຕ່ວ່າກະບໍ່ຄ່ອຍໄດ້ເຮັດ ແບບວ່າ ແບບຈິງຈັງ ແບບວ່າໃຫ້ອອກມາເປັນອັລບັ້ມປານໃດຫັ້ນນະ ພໍບໍ່ງຽບບໍ່ເຫງົາພີ່ນ້ອງເອີຍ. ໂຕນີ້ນະ ຄືແບບກະດູກຄືຊິໝຸ່ນເລີຍເນາະເຮີ້ຍເນາະ. ຕວດສອບກ່ອນບາດນີ້ ສຳພາດກ່ອນບາດນີ້. ເຫັນບໍ່? ສຳພາດເບິ່ງ ລາວຊິຕອບແນວໃດ. ເຫັນບໍ່? ກະດູກມັນແຕກ. ຄວາມຮູ້ສຶກວ່າເຈັບບໍ່? ບໍ່ຮູ້ສຶກຫຍັງ. ມຶນເບິດເລີຍບໍ່? ຢາກຄ້າຍໆຕອນເຮົາແຫຼະເນາະ. ເນາະ ກິນເຂົ້າກິນນ້ຳນຳບໍ່ມື້ນີ້? ບໍ່ໄດ້ໃຫ້. ກິນແລ້ວ. ໄດ້ຫຍັງໄດ້ກິນມື້ນີ້? ແກງໜໍ່ໄມ້. ແກງໜໍ່ໄມ້. ໂອ້ ໃຜໄປຫາໜໍ່ໄມ້? ລຸງ. ລຸງ. ລຸງໄປ ໂອ້ ລຸງໄປຫາໜໍ່ໄມ້ ເມຍເປັນຄົນຕົ້ມ ນ້ອງເຂີຍເປັນຄົນແກງ ສາມພະແນກເດ້ເນາະ. ໜໍ່ໄມ້ມັນກໍເລີ່ມອອກແລ້ວເນາະ. ແມ່ນ. ເລີ່ມອອກເລີ່ມຫຍັງແລ້ວດຽວນີ້ກະ ເພາະວ່າຝົນຕົກ ໜໍ່ຂາວແລ້ວຊ່ວງນີ້. ໜໍ່ອ່ອນ ອັນນີ້ ນີ້ຢືມລົດບ່າວແສນນີ້ໄປຫາໜໍ່ໄມ້ ວ່າດອກ. ໄປນຳກັນໄດ້ແຫຼະ ໄປຈອດລົດໄວ້ແລ້ວກໍໄປນຳກັນ ມັນລົງຫ້ວຍ. ເອີ ຄັນໄປຈອດໄວ້ໝ່ອງໃດໝ່ອງໜຶ່ງກໍໄດ້ຢູ່ ຄັນແມ່ນວ່າແບບເອົາໄປນັ້ນເລີຍ ດຽວກໍບໍ່ໄດ້ເດ້ເນາະ. ໃຫ້ຢືມວ່າ ຢືມວ່າ ຫາກເວົ້າຍັງບໍ່ສຸດຊ້ຳນະ. ເອົາໄປນຳກັນເດ້ ໄປຫາໜໍ່ໄມ້ຢູ່ຫ້ວຍ ຢູ່ຫ້ວຍທ່າຮາວເດ້ ຫວ່າງຂົວແກງແງດເດ້ ບ່າວແສນ. ໜໍ່ໄມ້ຫຍັງ? ທ່າຮາວ. ໜໍ່ໄມ້ໄຜ່ອີ່ຫຍັງເກາະ? ໜໍ່ໄມ້ ເອີ້ນໜໍ່ໄມ້ຫຍັງວະ? ໜໍ່ໄມ້ ໜໍ່ໄມ້ໄຜ່ເຫຼື້ອມບໍ? ໄມ້ໄຜ່ໂຍດບໍ? ໜໍ່ໄມ້ໂຈດ ໜໍ່ໄມ້ ເອີ ໜໍ່ໄມ້ໄລ່ ໜໍ່ໄມ້ໄລ່ ໜໍ່ໄມ້ໄຜ່ໂຍດ. ສ່ວນຫຼາຍໜໍ່ໄມ້ໄລ່ມັນຈະຢູ່ໃນປ່າ ຢູ່ໃນປ່າແບບເປັນດົງຊີ້ນະ. ຄັນແມ່ນວ່າໜໍ່ໄມ້ບົງນະ ແກງແຮດນະ ມັນມີຢູ່ແຖວຫຼັງໂຮງງານນ້ຳຕານນະ ວ່ານ້ອງໄປຫາເລີຍ. ແລ້ວນ້ອງຕຸກເດ້ຊະເນາະ ນ້ອງຕຸກ ນ້ອງຕຸກເພິ່ນຢູ່ພຸ້ນແຫຼະ. ນ້ອງຕຸກ ນ້ອງຕິກ ນ້ອງມິກບໍ? ຢູ່ນຳພໍ່ບໍ? ນ້ອງມິກ. ພໍ່ເຈົ້າຢູ່ໃສດຽວນີ້ນະ? ຢູ່ບ້ານອີ່ຫຍັງເອີຍ ບ້ານເຮົາໄປ ບ້ານອີ່ຫຍັງ ເຮືອນຫຍັງເກາະ? ຄືວ່າໄດ້ຍິນຂ່າວເພິ່ນໄດ້ເຮືອນໃໝ່ບໍ? ແມ່ນ. ແມ່ນ ເພິ່ນເຮັດເຮືອນ. ມີຜູ້ໃຫຍ່ເພິ່ນປຸກເຮືອນໃຫ້ເພິ່ນບໍ? ແມ່ນ ຢູ່ບ້ານອີ່ຫຍັງເກາະ ບ້ານຫຍັງ ບ້ານນາໂຮງນາເຮງ. ເຮົາບໍ່ຮູ້. ເພິ່ນກໍຄືຊິບໍ່ຄ່ອຍໄດ້ມາພີ້ແຫຼະບາດນີ້ເນາະ ເພິ່ນກໍຢູ່ນຳລູກນຳເມຍເພິ່ນ ນຳຄອບຄົວເພິ່ນເນາະ. ຈັກມື້ໃດເພິ່ນຊິມາ ໄປໂທມາ. ມື້ອື່ນ ກໍຍັງຕິດຕໍ່ກັນຢູ່ແມ່ນບໍ່? ຕິດຕໍ່. ຕິດຕໍ່ກັນຢູ່ພີ່ນ້ອງເອີຍ. ກະມີແຕ່ລໍບ່າວຈິດເພິ່ນມາພີ່ນ້ອງເນາະ ບ່າວຈິດເພິ່ນມາແລ້ວກະ ຄັນວ່າເຮົາຮູ້ຈັກໝ່ອງເຮັດຫ້ອງນ້ຳຫ້ອງໃນກະຂຸດແຫຼະ. ໂດຍ ພາກັນຂຸດຖ້າຊ່າງເພິ່ນມາ ມັນກະໄວ. ໂດຍ ເຮັດຊ່ອຍກັນ ແບບເພິ່ນເອົາລົງແລ້ວກະແລ້ວໂລດເນາະ. ຫຼືວ່າເອົາ ລົງ ຄືວ່າເຮົາຂຸດກ່ອນນີ້ ເຮົາຈັ່ງຊ່າງມານະ ກະໄວຄືກັນ ແຕ່ວ່າເຮົາບໍ່ພາເອົາມາຊີ້ນະ. ອັນນີ້ເຮົາວ່າ ເຮົາບໍ່ໄດ້ໄປສັ່ງເຄື່ອງໃຫ້ຫຍັງ ກໍເລີຍເອົາມາເລີຍ. ແຕ່ວ່າເຮົາຂຸດແລ້ວແຫຼະ ເຮົາເອົາມາກະເອົາລົງຊ່ອຍກັນເລີຍຊີ້ນະ ມັນກະອັນບໍ່ໜັກປານໃດ ມັນຫຼາຍຄົນ. ແບບຊ່າງຂຶ້ນມາເພິ່ນກະອັນນັ້ນໂລດເນາະ. ເອີ ກະເຮັດໂລດ. ມັນຫຼາຍຄົນເດ້. ຫ້ອງນ້ຳເຈົ້າຈັກມື້ເອີຍແລ້ວ? ສາມບໍ? ຮອດບໍ່? ໂອ້ຍ ຂອງມື້ເຮັດມື້ບໍ່ ຄືວ່າມື້ນີ້ເຮັດ ເຮັດກໍເຮັດແຕ່ເຄິ່ງມື້ ມື້ແລງກໍບໍ່ໄດ້ເຮັດ ມື້ອື່ນບາງເທື່ອກໍບໍ່ໄດ້ເຮັດ. ຫ້ອງນ້ຳໃສ? ຢູ່ບ້ານ. ເອີ ຄັນເຮົາ ມັນກໍຂຶ້ນຢູ່ກັບເຮົາເຮັດເນາະ. ຫານ້າບ່າວນະເນາະ. ຫານຳບໍລິຈາກ ຂຶ້ນຢູ່ກັບເຮົາເຮັດວ່າ ຄັນວ່າ ອັນຄືຊ່າງເພິ່ນເຄີຍເຮັດຫຍັງກະໄວຢູ່ ປະມານ ບໍ່ ກໍແມ່ນອັນນັ້ນແມ່ນເພິ່ນຕັ້ງໃຈເຮັດກະປະມານສາມມື້ກໍແລ້ວເນາະ. ຕີໄປປະມານອາທິດໜຶ່ງຊະ ເຮັດບໍ່ມີເສົາ ຄັນວ່າ ຄັນຄືວ່າປູນແບບຊີ້ນະ ຄັນວ່າງານປູນແບບຊີ້ມັນປະມານອາທິດໜຶ່ງເນາະ. ເພິ່ນເຮັດພັດບໍ່ມີເສົາ ເຮັດຢູ່ ຄັນເຮົາໄດ້ເຮັດຊຸມື້ເດ້ ຄັນເຮົາເຮັດມື້ເຮັດມື້ບໍ່ເຮັດກະ ມັນກະຈະບໍ່ອັນນັ້ນປານໃດ ມັນກະຈະຊ້າກວ່າເນາະ. ໃຫ້ຊ່າງຫຼາຍຄົນກໍໄວ ຂຸດນີ້ກໍບໍ່ເກີນສອງສາມມື້ດອກ. ສອງມື້ສາມມື້ ຄັນເຮົາ ບັດເຈົ້າພັດງ່າຍແນວໜຶ່ງ ແບບມັນມີອັນນັ້ນເລີຍເນາະ. ແມ່ນແລ້ວ ເຮົາຂຸດໄວ້ແຕ່ເຫິງແລ້ວ ຈະລ້ຽງປາໃສ່ ຈະລ້ຽງປາ ຈະເປັນໜອງປາຕິ ຈະເພິ່ງເບິ່ງແລ້ວບັດນີ້. ເອີຍເນາະ ຈະເປັນໜອງປາວ່າຊັ້ນພີ່ນ້ອງເອີຍ. ເອີ ເອີ ຕຽງເພິ່ນກໍຍໍອອກມາພີ້ແລ້ວບັດນີ້ພີ່ນ້ອງເອີຍ. ແມ່ນ ບັດຊຸມບ່າວມາຈັ່ງໄດ້ ອັນນີ້ເດ້ຊັ້ນເນາະ ໝ່ອງເຮັດຫ້ອງເຮັດຫຍັງນີ້ເດ້ ຫຼືວ່າເຮັດຫ້ອງນ້ຳແລ້ວກ່ອນບໍ່? ກໍອັນນີ້ ບ່າວແອນເພິ່ນວ່າຈັ່ງໃດ ແຈ້ງວ່າຈັ່ງໃດ? ແລ້ວແຕ່ເພິ່ນ ແລ້ວແຕ່ເພິ່ນນະ. ພາະວ່າ ກະມາກະບໍ່ໄດ້ນັ້ນລະວ່າ ບາດນີ້ກະບໍ່ໄດ້ຟ້າວມີວຽກມີຫຍັງທາງບ້ານນັ້ນ ນ້ອງເພິ່ນນະວ່າ. ບໍ່ດອກ ມີກະ ມີແຕ່ເຮົາ ນ້ອງວ່າແຫຼະ ເພິ່ນຢາກເມືອຫຼິ້ນກະໃຫ້ເພິ່ນເມືອແຫຼະ. ແຕ່ວ່າເຮົາກໍເບິ່ງວຽກທາງນີ້ກ່ອນເນາະ. ແມ່ນ ກະທາງອັນນັ້ນໃຫ້ເພິ່ນ ເບິ່ງວຽກທາງນີ້ໃຫ້ມັນ ເພິ່ນເຮັດຫ້ອງນ້ຳ ເຂົ້າທີ່ເຂົ້າທາງກ່ອນນະ ເຮົາ ມີແນວໃຫ້ເພິ່ນ ແບບເພິ່ນໃຫ້ເພິ່ນຊ່ອຍອັນນີ້ນະ. ເຮົາກໍເບິ່ງວຽກທາງບ້ານເຮົາທາງນີ້ກ່ອນ ຄັນວ່າມັນແລ້ວເຂົ້າທີ່ເຂົ້າທາງແລ້ວ ເຮົາກະ ຢູ່ພຸ້ນຊິມີຫຍັງ ປູກມັນເນາະດຽວນີ້. ປູກມັນເດ້ ມື້ອື່ນນະຊິແລ້ວ. ປູກມັນທາງບ້ານນ້ອງເພິ່ນນີ້ບໍ່? ແມ່ນ ກໍບໍ່ໄດ້ເມືອແລ້ວເລີຍ. ຫຼາຍບໍ່ ປູກຫຼາຍບໍ່? ໂອ້ ປະມານ ເຮັກຕາປາຍ. ທາງເພິ່ນ ເບິ່ງທາງເພິ່ນຫັ້ນຊິຕົກຢູ່ປະມານ 10 ເຮັກຕາ ຫຼືວ່າ 8-9 ເຮັກຕາ. ນິກໂທມາ. ນິກໂທມາ ໃສ? ຮັບແລ້ວຄືວ່າຮັບບໍ່ໄດ້ວະ? ເບິ່ງ ລອງຊິເວົ້ານຳ. ມັນເລື່ອນບໍ່ໄດ້ອະ. ມິກບໍ່? ນ້ອງມິກບໍ່? ໃສ? ເຮົາຄືບໍ່ເຫັນ ມາເອົາຄືແນ່ພໍ່ລະເລີຍ. ເພິ່ນຢາກມາຢູ່ບາງທີບໍ່? ກະບັດອັນໃດຊະ ອ້າຍເຈົ້າເດ້ ເພິ່ນກະຊິມານອນຢູ່ນີ້ບໍ່ນ້ອງ? ກໍບໍ່ໄດ້ຢາກມາເນາະ ຄັນແມ່ນເພິ່ນນອນ ເພິ່ນກໍຊິແອບນອນຕາລ່າງເພິ່ນວ່າ. ເພິ່ນວ່າຊິມາຢູ່ນີ້ບໍ່? ເອົາ ແຕ່ກ່ອນ ກໍບອກເພິ່ນມາຢູ່ເນາະ ເພິ່ນຫາກບໍ່ມາ. ບອກໃຫ້ມາແຕ່ບໍ່ມາ. ມານອນນຳກັນເຮືອນ ຂຶ້ນເຮືອນ. ແຕ່ວ່າລາວນອນຢູ່ໃສຊະຕອນນີ້? ນອນເຮືອນເກົ່າ. ອໍ ເຮືອນເກົ່ານັ້ນບໍ່? ເພິ່ນວ່ານອນນັ້ນຄືວ່າສຳບາຍເພິ່ນວ່າ. ມັນຜູ້ດຽວເນາະ ສ່ວນ ໂຕເນາະ ສ່ວນໂຕ ລາວກໍເປັນຜູ້ບ່າວເດ້ເນາະ ຜູ້ບ່າວ. ລາວກໍຢູ່ບ້ານເຮັດວຽກເຮັດງານ ລາວເຮັດຫຍັງຊະຊຸມື້ນີ້ ຢູ່ບ້ານຢູ່ເມືອງ? ລາວກໍໄປຫາຮັບຈ້າງທົ່ວໄປບໍ່? ລາວກໍຫາຮັບຈ້າງຮັບບາຍ ພໍໄດ້ກຸ້ມຕົວເອງຫັ້ນແຫຼະ ລາວກໍເນາະ. ຫາຍບໍ່? ເອົ້າ ຮັບແລ້ວມັນວ່າງໂລດ. ເບິ່ງ ຮັບບໍ່ຖືກບໍ່ຈັກເນາະ. ບໍ່ຖືກ. ໂທກັບດູນະ ໂທກັບ. ມັນຕັດບໍ່? ເພິ່ນມີວຽກບໍ່ເນາະ? ເອົາ ຖາມເບິ່ງກ່ອນ. ເຮົາຖາມເບິ່ງ ເຂົາວ່າເພິ່ນມີວຽກບໍ່ ຄືໂທຫຼາຍເທື່ອ. ເອົ້າ ບໍ່ໄດ້ອີກ ຕິດສາຍ ຕິດສາຍ. ໂທຊົນກັນບາງເທື່ອກະ ເຮົາໂທຊົນກັນ ແບບວ່າເຮົາກໍໂທ ເຂົາກໍໂທຊີ້ນະ. ບໍ່ໄດ້ອີກ. ບໍ່ແມ່ນແລ້ວ ບໍ່ແມ່ນແລ້ວ ບໍ່ແມ່ນແລ້ວເດີ ໂທລະສັບນີ້. ເຂົ້າເພຈນີ້ເບິ່ງ ເພຈນີ້ກໍມີ. ບໍ່ໄດ້ເປັນຫຍັງເດ. ເອົາ ບໍ່ເຫັນບໍ່ເຈົ້າ ຄືໂທລະສັບຕູ້ຫູລາວໄປແປງຢູ່ບ້ານເຈົ້ານະ ກໍເປັນເບິດສາມເຄື່ອງຫັ້ນເດ. ແບບມັນຫຼິ້ນບໍ່ໄດ້. ນີ້ຂຸດອີກເຮີ້ຍ ອັນນີ້ມັນບໍ່ພຽງ. ໃສ ນີ້ບໍ່? ຂຸດນີ້ມັນແຂງນຳປູນ. ບໍ່ ປູນບໍ່? ຈ້າ ພີ່ນ້ອງເອີຍ ມີແຕ່ຊິເຄື່ອນຕຽງໃໝ່ຫັ້ນແຫຼະ ພີ່ນ້ອງເອີຍເນາະ. ເຄື່ອນຕຽງໜ້ອຍໜຶ່ງ ແລ້ວຊິເອົາລົດມາຈອດໄວ້ໃນ ມັນຮ້ອນແດດ ກະພາບລົດ ຊິເຄື່ອນໜ້ອຍໜຶ່ງ. ເຄື່ອນໄປທາງໃດກໍ ກໍໄດ້ ບັດລະແດດເນາະ ອັນໂຮມມັນກໍຊິໄປເອງ. ພໍດີມັນ ພໍດີມາເອົາໂຮມມາຕູ້ໜ້ອຍໜຶ່ງນີ້ເນາະ. ແມ່ນ. ມັນບໍ່ມີໄຟບໍ່ນະນ້ອງວ່າ? ບໍ່. ຢ່າວ່າມີໄຟ. ບໍ່ໄດ້ ບໍ່ໄດ້ອີກ. ເອົາ ໂທລະສັບເປັນຫຍັງມັນ? ຈັກມັນເປັນໂທລະສັບ. ມັນບໍ່ໄໝ້ເນາະ ມັນຍັງຊຸ່ມຢູ່ເນາະ. ແມ່ນ ນ້ອງກໍເລີຍວ່າຢາກໃຫ້ເພິ່ນສະ ຫຼືວ່າເຮົາເອົາໄປ ຫຼືວ່າສະອອກ ຫຼືວ່າກວາດຖິ້ມໄດ້ກໍໄດ້ ມັນບໍ່ໄໝ້ເດ້. ນ້ອງຊິສະ ກໍແມ່ນເຮົາມີລໍ້ເນາະ ເດ້ລໍ້. ຫຼືວ່າມີຄົນຫຼິ້ນບໍ່ ມັນຄືບໍ່ໄດ້ວະ? ມີຄົນເຂົ້າຫຼິ້ນແລ້ວເຟສ. ມັນຕັດບໍ່? ມັນບອກວ່າຕິດສາຍ. ບໍ່ໄດ້. ເດ້ ໂທບໍ່ໄດ້ບໍ່? ຫຼິ້ນມາບໍ່ເຄີຍເປັນແນວນີ້. ເຊັດວ່າເຊັດ ແລ້ວກໍເບິ່ງໂທລະສັບເຮົາກ່ອນນະລາວ. ໂທລະສັບບໍ່ມີ ເພາະວ່າໂທລະສັບແຫຼະ ມັນມີໂທລະສັບຄົນເປັນນີ້ເດ້. ບາງເທື່ອມັນກໍອັບເດດໃໝ່ໄປເລື້ອຍໆ. ຕານາງໄປທາງໃດເດ້ເນາະ? ຕານາງບໍ່? ໄປເທື່ອໜ້ອຍຊິມາຢູ່ພີ້ບໍ່ບັດນີ້? ແມ່ນໆ. ເພິ່ນຊິຍ້າຍມາຢູ່ພີ້? ແມ່ນ ເພາະວ່າລູກເພິ່ນມາແຕ່ເຮັດງານເດ້. ເພິ່ນກໍເລີຍຊິມາ ເພິ່ນກໍສັ່ງຟືນອີ່ຫຍັງໄວ້. ຫຼາຍຄູ່ຫຼາຍຄົນມາຢູ່ໃກ້ກັນກໍມ່ວນແຫຼະບາດນີ້ເນາະ. ແມ່ນ ມີແຕ່ນ້ອງກໍ ແລ້ວກໍຖາມເບິ່ງ ເຮັດຮົ້ວແລ້ວບັດນີ້ນ້ອງກໍຊິປູກຜັກ ຊິປູກຜັກ ປູກບັກຖົ່ວບັກແຕງ. ເພາະວ່າແມ່ນເຮົາບໍ່ເຮັດບໍ່ໄດ້. ເອົາກາງເວັນແນ່ນີ້. ອໍ ປູກຜັກແລ້ວບໍ່ນະ? ປູກຜັກບົວ. ຜັກບົວ ແລ້ວກໍນ້ອງປູກບັກຫຸ່ງ. ຕອນແລງພຸ້ນໜ້ອຍ ຕອນແລງເຮົາຈັ່ງປູກ. ບໍ່ ແມ່ນາງເພິ່ນກົນໃຫ້ເລີຍເດ້. ໄປເອົານຳແມ່ນາງ. ຍັງເຫຼືອແຕ່ຮົ້ວແລ້ວເນາະ ບັດນີ້ເນາະ ເຮັດຮົ້ວເຮັດແຄຢູ່ນີ້ແຫຼະ. ເຮັດຮົ້ວ. ຮົ້ວກະ ຄັນວ່າແບບເປັນຕາໜ່າງກະ ມັນຈະກັນເປັນໄກ່ເປັນຫຍັງຫັ້ນແຫຼະ ຖ້າວ່າຮົ້ວແບບຫ່າງໆ ມັນກະໄກ່ ຢ້ານແຕ່ໄກ່ຫັ້ນແຫຼະວ່າຊະ. ເຮົາເຫັນແບບຕາໜ່າງອັນນີ້ ເຮືອນ ຢູ່ທາງມາເດ້ ເປັນໄດ້ ຈັກກໍເທົ່າໃດເນາະ ດຽວນີ້ເນາະ ຕາໜ່າງ. ຕາໜ່າງມັນມີຢູ່ກໍ 600,000 ປາຍ ແຕ່ວ່າ 700,000 ປາຍກໍມີ. ມັນກໍຕາມແມັດ ມັນຕົກຖືກກໍລະພັນນະ ປະມານກໍລະພັນນີ້ແຫຼະ. ມັນກໍອີງຕາມເຫຼັກຄືກັນ ອັນເຫຼັກນ້ອຍເຫຼັກໃຫຍ່ ມັນກໍມີຫຼາຍເກຣດນະ ອັນຄືວ່າເຫຼັກໜາ ເຫຼັກແຂງມັນກໍແພງ ອີງຕາມເກຣດມັນຫັ້ນແຫຼະ. ສ່ວນຫຼາຍເຮົາກໍເອົາເກຣດກາງໆ ໄປຄືຕົວນີ້ແຫຼະນີ້ ລາຄາທຳມະດານີ້. ອັນ ມັນກໍມີໂຕສູງໂຕຕ່ຳແດ່ເນາະ. ໄປຊະເດີ ບໍ່ມີຫຍັງ ມື້ນີ້ກໍເຂົ້າມາຢ້ຽມມາຖາມເບິ່ງ. ໂດຍ. ເຫັນເຂົ້າໃຈກັນແລ້ວກະປັບຄວາມເຂົ້າໃຈກັນແລ້ວກະດີໃຈນຳແຫຼະ ທາງອ້າຍກໍໄດ້ ພີ່ນ້ອງເອີຍ. ຢ່າຍິ້ມຕິ. ເອົາ ກໍໃຫ້ລາວຍິ້ມ ເອົາເນາະ ໂອ້ຍ ດີໃຈນຳແຫຼະ ພີ່ນ້ອງເອີຍເນາະ. ກໍບໍ່ມີຫຍັງ ບາດນີ້ກໍໄດ້ ຜູ້ໃດກໍຕິດຕາມເບິ່ງເລື່ອງຫ້ອງນ້ຳຫ້ອງໃນ ກະຊິເປັນແນວໃດກະຕິດຕາມເບິ່ງ ເພາະວ່າກຳລັງເລີ່ມຂຶ້ນເຮືອນຂຶ້ນຊານແລ້ວ ມື້ວານນີ້ ພີ່ນ້ອງເອີຍ ມື້ວານນີ້ເຮົາກໍບໍ່ໄດ້ເຮັດຫຍັງເນາະ. ໂດຍ. ໄປຊະເດີ ຢູ່ດີມີແຮງ. ໂດຍ ໂດຍ ຢ່າລືມກິນເຂົ້ານຳເດີ. ກິນແລ້ວ ກິນແລ້ວ. ໂດຍ ໂດຍ ຂອບໃຈ ນ້ອຍອັນນີ້ມັນເຫ່ຍພຸ້ນນະ. ໃສ່ແລ້ວໝວກ ເອົາໄປໃສ່ແລ້ວໃສ່ໝວກ. ໝວກມັນ ໝວກມັນເອົາອອກ ມັນບໍ່ລົມເດ້. ມັນບໍ່ລົມ ເຮົາກໍມັນບີບ ມັນກໍເອົາງ່າຍ ໃຊ້ງ່າຍຊີ້ນະ. ໝວກນັ້ນນະ ຜົມມັນນະຢາກຫຍອງນະ. ລາວຢາກຊິສະໃຫ້ມັນເນາະ. ສະແລ້ວເປົ່າໄດມັນ. ເອົາ ພີ່ນ້ອງ ທາງນ້ອງເພິ່ນພັກຜ່ອນຊະກ່ອນ ດຽວຈັ່ງວ່າກັນໃໝ່ເນາະ. ກິນນ້ຳກິນໃນຊະກ່ອນ ຈັກໜ້ອຍຊິບໍ່ມີແຮງເວົ້າເດ້ເນາະ ຫຼາຍຄົນຊ້ຳ. ອາກາດມື້ນີ້ກໍແດດຊ້ຳ ພີ່ນ້ອງເອີຍເນາະ ແດດອ້າວ ຈັກວ່າຝົນຊິຕົກອີກບໍ່ຈັກມື້ນີ້ກໍໄດ້. ນີ້ແຫຼະພີ່ນ້ອງ ມີແຕ່ເບິ່ງກ່ອນເນາະ ເລື່ອງຫ້ອງນ້ຳຫ້ອງໃນກະຟັງເບິ່ງ ບໍ່ຈິດເພິ່ນມາ ເພິ່ນກໍຊິມາບອກຈຸດເນາະ ວ່າເປັນຈັ່ງໃດພີ່ນ້ອງເອີຍ. ເອົາ ໂອເຄ ສຳລັບຄລິບນີ້ກໍຈະໄດ້ຂໍຕົວໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດປະການໃດກໍຂໍໂທດຂໍອະໄພ. ກະມື້ນີ້ກະດີມຸກດີໃຈນຳທາງນ້ອງແຕ່ເພິ່ນເນາະ ມາແລ້ວກະເຫັນເພິ່ນປັບຄວາມເຂົ້າໃຈກັນ ແລ້ວກະດີໃຈນຳນ້ອງເພິ່ນແຫຼະພີ່ນ້ອງເອີຍເນາະ ຮັກແພງກັນຄືເກົ່າເນາະ. ເອົາ ຈັ່ງໃດກະລຳລາໄປກ່ອນພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ສະບາຍດີ.